ເລີ່ມປະກອບ ເຄື່ອງດີລີດນ້ຳເຂົ້າແລ້ວບາດນີ້. ນັອດກໍມີຫຼາຍຂະໜາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ນັອດ. ໄຂນັອດອອກແລ້ວກໍເອົາອອກບໍ່ໄດ້ ໄດ້ຄ່ອຍຕົບຂ້າງຕົບຫຍັງ ມັນມີເດືອຍລັອກ ມັນມີເດືອຍລັອກຢູ່ພ້ອມ ແຕ່ລະຈຸດມີເດືອຍລັອກ. ຖ້າມັນໃຊ້ໄດ້ກໍຊິບໍ່ໄດ້ຊື້ໃໝ່ ຖ້າມັນໃຊ້ບໍ່ໄດ້ກໍຊິໄປຊື້ໃໝ່ລະພີ່ນ້ອງ. 6-7 ປີລະ ໃຊ້ມານີ້ກໍໄດ້ ເບິດຄຸນນະພາບມັນແລ້ວ ມັນໂດກ ມັນມີຮອຍເຂົ້າໝ້ຽງໃນແຜງມັນ. ແລ້ວລະ ປະກອບກໍໄດ້ ປະກອບແລ້ວ ແລ້ວກໍຊິເປັນປະມານນີ້. ຍັງເອົາຕົວນີ້ເຂົ້າ ເອົາໂຕໂຕ່ງນ້ຳ ອ່າງນ້ຳຕົວນີ້ເຂົ້າກ່ອນ ເອົາໂຕອ່າງນ້ຳເຂົ້າກ່ອນ. ອ່າງນ້ຳເຂົ້າ ມັນກໍເຂົ້າມານີ້. ເປົ່ານີ້ກ່ອນ. ງເທິງທີ່ຄລີນແລ້ວແລ້ວພີ່ນ້ອງ ແລ້ວເບິດທຸກຢ່າງລະ ເຊັດໄວ້ສອງສາມເທື່ອລະ ເຊັດກໍໄດ້ ແຕ່ຊິເປີດໄຟລອງເບິ່ງບາດນີ້ ເອົາລະບົບໄຟເປີດລອງເບິ່ງວ່າຊິໄດ້ບໍ່. ໃສ່ສາຍໄຟມາ ຕໍ່ໄຟມາ ລອງເບິ່ງກ່ອນ. ເປີດລະພີ່ນ້ອງເອີຍ ເລີ່ມສະຕາດລະ ສຽບໄຟລະ ເລີ່ມສະຕາດລະ ມໍເຕີກໍປິ່ນລຸນໆ ມໍເຕີປິ່ນລຸນໆ. ຖືວ່າສຳເລັດ ແຕ່ວ່າຍັງຊິດູດນ້ຳຫຼືບໍ່ດູດຍັງບໍ່ຮູ້ ຊິໄດ້ເອົາເຂົ້າໄປໃນຫ້ອງ ແລ້ວກະຊິໄປເປີດອີກບາດໜຶ່ງ. ບາຍບາຍ.